ບໍ່ໄດ້ບິດກະແຈຊະ? ບໍ່ມີກະແຈ. ບໍ່ມີ. ໂດຍ. ມີແຕ່ບ່າວບຸນຊິເປີດຍອດສົມທົບຊື້ລົດເລີຍ. ໂດຍ. ເນາະ ທັງແມ່ປ້າເພິ່ນວ່າ ເຮັດແນວໃດກໍໄດ້ເນາະ. ໂດຍ. ຕາມໃຈທັງບ່າວບຸນ. ມີແຕ່ວ່າຊິເປີດຍອດສົມທົບເນາະ. ໂດຍ. ຊື້ລົດໃຫ້ທັງອາເຈືອງ ພີ່ນ້ອງເນາະ ແຕ່ວ່າບໍ່ຮູ້ວ່າຊິໄດ້ມື້ໃດເນາະ. ໂດຍ. ບໍ່ມີກໍແມ່ນຈັ່ງວ່າກັນໃໝ່ເນາະ ວ່າຊິມີມາເພີ່ມເຕີມອີກບໍ່ຫັ້ນນະ. ໂດຍ. ພີ່ນ້ອງເນາະ ຕອນນີ້ກໍມີຢູ່ 10,000 ບາດຫັ້ນແຫຼະເນາະ. ໂດຍ. ຄ່າລົດມັນກໍຄືອັນນ່າ ລົດເຂົາ ອັນນີ້ສະອອນ ນີ້ ໂດຍ ເທົ່າໃດກໍ ອັນຊື້ຕອນນັ້ນກໍ ຄືລົດອັນນ່າ ນ້ອງຫົວກໍ 15 ລ້ານບໍ່ ນັ້ນກໍ. ຫາວບໍ່ໄດ້ພີ່ນ້ອງເອີຍເນາະ. ປາໂທ້ ເອົາ ເປັນຈັ່ງໃດເນາະ ມາລອບໜຶ່ງບໍ່ພໍ້ ຫວນກັບມາອີກຄັ້ງໜຶ່ງພີ່ນ້ອງເອີຍເນາະ. ໄປໃສມາພີ່ນ້ອງເອີຍເນາະ ເປັນຈັ່ງໃດ ມໍເຕີຊອກມໍເຕີໄຊ ແລ້ວຮຽບຮ້ອຍແລ້ວບໍ່ພີ່ນ້ອງເອີຍເນາະ ສ້ອມແປງແລ້ວບໍ່ເນາະ. ເອົາ ຈັ່ງໃດກະຖາມນຳກັນເນາະ ຖ້າວ່າຈັ່ງໃດອັນນັ້ນ ບ່າວບຸນກະຊິເອົາຍອດເງິນທີ່ວ່າຊິຊື້ທີ່ນີ້ພີ່ນ້ອງເນາະ ເປີດສົມທົບຊື້ລົດຈັກໃຫ້ທາງອາເຈືອງເລີຍເນາະ ເພາະວ່າມັນມີ 10,000 ບາດຕອນນີ້ເນາະ. ເອົາ ກ່ອນອື່ນກະສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບພໍ້ກັນມື້ນີ້ເປັນຈັ່ງໃດທາງອາເຈືອງເຮົາເນາະ ບໍ່ໄດ້ໄປໃສບໍ່? ຄືມາລອບໜຶ່ງບໍ່ ຈັກແມ່ນລາວໄປໃສ. ຄືຊິອຸ່ນຊຸຍໆແລ້ວເນາະ ຄືນນີ້ຄັກປານຫຍັງແລ້ວພີ່ນ້ອງເອີຍເນາະ. ຈົນບໍ່ມີຮອດແປວລົມພຸ້ນແຫຼະຄືນນີ້ເນາະ. ເພິ່ນຍັງບໍ່ມາເກັບນີ້ເນາະ. ໂດຍ. ໂອ້ ເອົາ ເອົາ ສະບາຍດີ ສະບາຍດີ. ສະບາຍດີ. ຍັງບໍ່ມາຢູ່ເນາະ. ເພິ່ນມາລອບໜຶ່ງບໍ່ເຫັນເຈົ້າ ເຈົ້າໄປໃສ? ໄປສົ່ງເມຍ. ສົ່ງໃສນະ? ຢູ່ບ້ານຊາງ. ບ້ານຊາງ. ໂດຍ ເຂົາກິນງະ ທາງແວ່ເຮົາຂຶ້ນພູນເດ້. ພຸ້ນ. ໂດຍ. ອໍ ທາງແວ່ເຮົາໄປມື້ນັ້ນນະ? ໂດຍ. ອໍ ໄປກັບໃຜ? ໄປກັບເມຍແລ້ວກໍນ້ອງ. ອໍ ໄປຫຼິ້ນເຮືອນເອື້ອຍ. ໂດຍ ໂດຍ. ແລ້ວເຈົ້າກັບມາ? ໂດຍ. ອໍ ເອົາເນາະ ເພາະວ່າມາລອບໜຶ່ງບໍ່ເຫັນເພິ່ນເນາະ ເນາະ ເລີຍກັບມາອີກຄັ້ງໜຶ່ງເນາະ. ເກັບໂຕະຕັ້ງ ຄຳເຮົານັ່ງຫຼິ້ນຢູ່ກໍມາກາງ. ໂດຍ. ເນາະ ຈັ່ງໃດເນາະ ອັນນີ້ເພິ່ນກໍຍັງທັນມາເອົາຢູ່. ບໍ່ຢ້ານລົມປິວໄປບໍ່ເນາະ? ໂດຍ. ລົມປິວໄປໃນຫ້ວຍເຈົ້າ. ມັດແລ້ວ. ຮະ? ມັດແລ້ວ. ມັດແລ້ວເນາະ. ໂດຍ. ໄປເບິ່ງດູ ອີຫ້າງເຈົ້າໃຊ້ໄດ້ແລ້ວບໍ່? ຍັງ. ຮະ? ຍັງບໍ່ໄດ້. ຍັງບໍ່ໄດ້ບໍ່? ໂດຍ ຍັງບໍ່ໄດ້. ອ້າວ ເຈົ້າເອົາລົດໃຜຊະ ອັນໄປນະ? ຢືມລົດອ້າຍ. ຮະ? ຢືມລົດອ້າຍ. ຢືມລົດອ້າຍບໍ່? ໂດຍ. ເບິ່ງ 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 ຍັງບໍ່ໄດ້ຕິ ອີຫ້າງນີ້ນະ? ຍັງບໍ່ໄດ້. ຢັນເບິ່ງດູ ເອົາຈົນຂາລອຍພຸ້ນ. ຄິດວ່າຖ້າແປງນີ້ຈັກລ້ານເດນີ້? ຖາມຊ່າງ ຊ່າງແປງແລ້ວອະ. ຮະ? ຊ່າງວ່າປະມານລ້ານປາຍລະ. ອໍ ແລ້ວເຮັດຈັ່ງໃດ ເຈົ້າຊິແປງບໍ່? ເບິ່ງກ່ອນ. ຮະ? ເບິ່ງກ່ອນ. ຍັງລັງເລບໍ່? ໂດຍ ແບບຢ້ານແປງໄປແລ້ວກະບໍ່ດີອີກ. ຢ້ານມັນບໍ່ດີອີກ. ໂດຍ ຢ້ານແປງແລ້ວກະຂີ່ໄດ້ສອງມື້ ຢ້ານມັນຕາຍອີກ. ຢ້ານມັນຕາຍອີກ ກໍຂະໝັງແຫຼະ ເສຍເງິນລ້າໆ. ອັນໄປສົ່ງເມຍນະ ບໍ່ໄດ້ແມ່ນຄັນນີ້? ບໍ່ແມ່ນ. ອໍ ຢືມລົດອ້າຍ ອ້າຍກະຢືມລົດ ລາວກະຮ້າຍ ລາວຊິໄປວຽກ. ບໍ່? ໂດຍ ເອົາໄປສົ່ງເພິ່ນນະ? ໂດຍ. ສົ່ງຮຽບຮ້ອຍແລ້ວເນາະ? ສົ່ງແລ້ວ. ອໍ ຖືວ່າຢືມລົດອ້າຍໄປ. ໂດຍ. ອັນນີ້ນີ້ເຮັດໃດກໍບໍ່ໄດ້ຕົວນີ້ເນາະ? ໂດຍ. ລັກຂະມັງ ເປັນຈັ່ງໃດ ຕິດຍາກແທ້ເບິ່ງ. ເຫຼັກ. ຕິດເຫຼັກຊິບໍ່? ເກຍມັນຊິຕິດນະ. ໂດຍ. ຍັງຢູ່ເຫຼັກ. ຍັງບໍ່? ມັນມີຈັກເຫຼັກນີ້? ສີເລີຍ. ຈັ່ງວ່າຕິດຢູ່ຈັ່ງຈຽງ ບໍ່ຕິດເລີຍ. ບໍ່ໄດ້ບິດກະແຈຊະ? ບໍ່ມີກະແຈ. ບໍ່ມີ. ໂດຍ. ປຸດລົດກີ້ນີ້. ມັນຄາເຫຼັກຢູ່ນັ້ນ. ຮະ? ມັນຄາເຫຼັກ ບັດອັນນັ້ນເຫຼັກນັ້ນເຮັດລູກສູບ ມັນເປັນຮູ ແລ້ວກໍລົມບໍ່ແຮງ. ເຫຼັກຢູ່ໃສນີ້? ເຫຼັກຢູ່ໃນນີ້ເດ້ ເຫຼັກ ລູກສູບມັນກິນເຫຼັກຕອນນັ້ນເດ້. ບໍ່? ມັນກໍເປັນຮູໝົດ ກໍລົມມັນບໍ່ອອກແຮງ. ກໍມັນບໍ່ຕິດ ໂຕນີ້ນະ ຊ່າງວ່າຢ້ານມັນບາດໝົດແລ້ວນະ ໃນລົມ ທີ່ມັນບາດແລ້ວເນາະ. ໂດຍ ຄັນຢາກໃສ່ກໍລູກສູບກໍໂຕໃໝ່ ຄວັນໂຕໃໝ່ເລີຍລາວ. ປ່ຽນລູກສູບໃໝ່ເລີຍ. ໂດຍ. ປ່ຽນລູກສູບໃໝ່ກໍປະມານຢູ່ລ້ານປາຍນີ້ເນາະ. ໂດຍ. ປະມານນີ້ແຫຼະ. ຄວັນກໍ 300,000 ແລ້ວກໍຄວັນ ຢ້ານມັນບາດໃນນີ້ເດ້ ເຂົາກໍຄວັນໃໝ່ລູກສູບອີກ. ໂດຍ ເອີຍ ຕາຍຮຽບຮ້ອຍ. ໂດຍ ຄັນແປງໂຕນີ້ຕ້ອງໃສ່ລີນຕື່ມອີກ ລີນຫາກໍໃສ່ໃໝ່ລະລີນ. ເອີ ເພິ່ນຕ້ອງປ່ອຍອອກອີກແລ້ວລີນນີ້. ໂດຍ. ເນາະ ໂອ້ຍ ບໍ່ໄຫວ ເອົາ ຄ້ຳໄວ້ກ່ອນ ເມື່ອຍພີ່ນ້ອງເອີຍ ລອງຕິດເບິ່ງນະວ່າມັນຊິໄດ້ບໍ່ ມັນຕາຍດີເນາະ. ໂດຍ ເອົາເລີຍ. ບໍ່ໄດ້ຕາຍເລ່ນໆ ພີ່ນ້ອງ ຕາຍດີເລີຍ. ປົກກະຕິເຮົາຕິດແບບນີ້ ມັນບໍ່ໄດ້ຍິນສຽງ. ມັນບໍ່ມີສຽງແກຣກໆໆນີ້ບໍ່? ໂດຍ. ສຽງນີ້ນີ້ບໍ່? ໄຟມັນມີຢູ່ ໄຟ ຫາກະແປງເດ້ ໂຕໄຟ. ໂດຍ ຫາກະແປງເນາະ. ເອົາ ກະມີແຕ່ວ່າຟັງເບິ່ງເນາະ. ໂດຍ. ກຳລັງລັງເລຢູ່. ໂດຍ. ວ່າຊິເຮັດຈັ່ງໃດ? ໂດຍ. ວ່າຊິແປງຫຼືວ່າຈັ່ງໃດດຽວນີ້? ຍັງ 50-50. ໂດຍ. ແປງກະຢ້ານມັນບໍ່ດີ ແປງກະຢ້ານມັນຕາຍກະນີ້ຕາຍກະນັ້ນ ໂອ້ຍ ເຮົາກໍລຳບາກອີກ ເສຍເງິນລະລະ. ຢ້ານເສຍເງິນຖິ້ມອີກເນາະ. ໂດຍ. ເອົ້າ ມື້ນັ້ນກໍຫາກະແປງນີ້ ໂຕນີ້ 250,000 ຂີ່ບໍ່ຮອດມືຊ້ຳ ຂີ່ ແປງຂີ່ບໍ່ຮອດມືຊ້ຳ ໄປແລ້ວ. ໂດຍ. ນີ້ແຫຼະເນາະ ມັນແບບວ່າກ້ຳກຶ່ງນະນີ້ ວ່າຊິແປງດີບໍ່ເນາະ. ລົດເຂົາຈອດຄັກໝົດນີ້ ເຮົາມັດລະລະ. ຫຶ? ຄັນລົດເຂົາຈອດຮຽບຮ້ອຍ. ເຮົາມັດຊື່ໆ ກໍຢ່າມັນ ຕົວນີ້ມັນກໍຫັກໝົດແລ້ວ. ນັ່ງໄດ້ບໍ່ປານໃດນະຕົວນີ້ເນາະ. ໂດຍ. ນັ່ງໄປບໍ່ໄດ້. ໂດຍ. ເນາະ ໄປບໍ່ໄດ້ນີ້ນະ. ເອົ້າ ບໍ່ມີຫຍັງເຫຼືອນະ. ໂອ້ຍ ພີ່ນ້ອງເອີຍ ລົດຄັນດຽວກະຖືວ່າເບິດຊ້ຳບາດທີນີ້ ມູນມັງພໍແລ້ວເນາະ. ໂດຍ. ແລ້ວເຮົາບໍ່ແປງແລ້ວ ທັງພໍ່ເຈົ້າບໍ່ວ່າບໍ່ຊະ? ແລ້ວກໍບໍ່ວ່າຫຍັງ ກະດົນແລ້ວບໍ່ແປງ ແລ້ວກໍວ່າແຫຼະ. ລາວວ່າແປງໃຫ້ໄດ້ຂີ່ ລາວບອກໃຫ້ມີຫັ້ນ. ໃສ່ກໍບໍ່ມີແລ້ວ ແບບພໍ່ເຮົາລະ ລາວບໍ່ເປັນຂີ່ລົດ. ລາວບໍ່ໄດ້ເປັນ. ໂດຍ ກໍໃຫ້ລູກຂີ່ ແຕ່ມູນມັງພໍແຫຼະ. ຊື້ລົດນີ້ຕອນນັ້ນກໍ ຈັກມີເງິນຕອນໃດກໍ ມີເງິນຕອນນັ້ນ ແມ່ນເຂົາຂາຍອັນນັ້ນ ຂາຍໄຂ່ໄມ້ຕອນນັ້ນ. ອັນນີ້ບໍ່? ໂດຍ ໄຂ່ໄມ້ ໄຂ່ໄມ້ຂະຍູງ. ແລ້ວກໍຊື້ອັນນັ້ນ ຊື້ຂອງມືສອງເຂົາ. ໂດຍ ຂອງມືສອງຢູ່ແລ້ວນີ້ນະ. ໂດຍ. ເນາະ ເປັນລົດຫວຽດ. ຕອນເຮົາຊື້ມັນບໍ່ມີແລ້ວຕົວນີ້. ຊື້ມາໃສ່ອີກ. ໂດຍ ເຮົາໃຊ້ແລ້ວກໍເຮົາຫຍິບເອົາ ເຮົາເກັບ. ມີແຕ່ແນວຫຍິບເອົາເບິດເລີຍ. ໂດຍ. ເນາະ. ເຮີ້ຍ ຈັ່ງໃດສະບາດດີພີ່ນ້ອງເອີຍເນາະ. ລົດຈັກຄັນມູນມັງ ຖັງຂະຫຍະກະ ຖັງ ມັນຕາຍຕະຫຼອດເລີຍ ຫຼາຍເທື່ອແລ້ວເຮົາແປງ. ຈັກແນວເຮັດເດ້ເນາະ. ໂດຍ ເບກກະໝົດ. ເບກກະເບິດແຫຼະ. ອັນນີ້ນີ້ດິນໄວ້ເຕີມຕະຫຼອດ. ໂດຍ. ໄປໃສກະເຕີມເນາະ. ໂດຍ. ມື້ນັ້ນກະ ໂອ້ຍ ຕາຍຍ້ອນວ່າມື້ອັນໄປມື້ນັ້ນແຫຼະພີ່ນ້ອງເອີຍ. ປານນັ້ນເຈົ້າກະຍັງແກ່ກ້ວຍເນາະ ແບບ ໂດຍ ໄປແກ່ກ້ວຍ. ແກ່ກ້ວຍ ແກ່ແບບກ້ວຍສວນໃນບ້ານເຮົາໄດ້ຢູ່ ແບບມັນຕາຍກະປະນັ້ນບໍ່ເປັນຫຍັງ. ຄັນຕາຍບ້ານອື່ນຢ້ານເຂົາລັກ. ມື້ນັ້ນຕອນຂຶ້ນນະມັນແຄ່ໂສ້ຕົກເນາະ. ໂດຍ. ບັດຂາມາບັດມັບເລີຍ. ຄືວ່າມາຈັບເຈືອຢູ່ ເພາະວ່າມັນບືນພູເຂົາເດ້. ໂດຍ. ມັນໃຊ້ໜັກຢູ່ເດ້ພີ່ນ້ອງເອີຍ. ມື້ນັ້ນບືນຈົນວ່າຊິບໍ່ຂຶ້ນ ທັງອັນນ່າ ບ່າວບຸນກັບລຸງເຮີມພີ່ນ້ອງເອີຍເນາະ. ຖືວ່າໜັກໜ່ວງຢູ່. ເອົາຊັ້ນເນາະ ກະນີ້ເລີຍນະພີ່ນ້ອງເອີຍ ແຕ່ວ່າເງິນເນາະ ເງິນທີ່ອັນວ່າ ວ່າຊິຊື້ທີ່ຕອນນັ້ນແຫຼະ. ໂດຍ. ມີແຕ່ບ່າວບຸນຊິເປີດຍອດສົມທົບຊື້ລົດເລີຍ. ໂດຍ. ເນາະ ທັງແມ່ປ້າເພິ່ນວ່າ ເຮັດແນວໃດກໍໄດ້ເນາະ. ໂດຍ. ຕາມໃຈທັງບ່າວບຸນ ມີແຕ່ວ່າຊິເປີດຍອດສົມທົບເນາະ. ໂດຍ. ຊື້ລົດໃຫ້ທັງອາເຈືອງພີ່ນ້ອງເນາະ ແຕ່ວ່າບໍ່ຮູ້ວ່າຊິໄດ້ມື້ໃດເນາະ. ໂດຍ. ບໍ່ມີກໍແມ່ນ ຈັ່ງວ່າກັນໃໝ່ເນາະ ວ່າຊິມີມາເພີ່ມເຕີມອີກບໍ່ຫັ້ນນະ. ໂດຍ. ພີ່ນ້ອງເນາະ ຕອນນີ້ກໍມີຢູ່ 10,000 ບາດຫັ້ນແຫຼະເນາະ. ໂດຍ. ຄ່າລົດມັນກໍຄືອັນວ່າລົດເຂົາ ອັນນີ້ສະອອນ ນີ້ ໂດຍ ເທົ່າໃດກໍ ອັນຊື້ຕອນນັ້ນກໍ ຄືລົດອັນວ່ານ້ອງຫົວກໍ 15 ລ້ານບໍ່ ນັ້ນກໍ. ໂດຍ. 15 ລ້ານ ມັນກໍຕົກຢູ່ 20,000 ປາຍເນາະ. ໂດຍ. 20,000 ປາຍເນາະ 15 ລ້ານ ຖ້າວ່າຂາດກໍຂາດຢູ່ປະມານໝື່ນປາຍນະ. ໂດຍ. ເນາະ ຕອນນີ້ຂາດປະມານໝື່ນປາຍ ຖ້າວ່າມີມາກໍດີເນາະ. ໂດຍ. ເພາະວ່ານີ້ແຫຼະ ລົດຮ້າງເນາະ ກໍມັນເປັນຂອງມູນມັງ ກໍຂີ່ໄປກໍຕາຍຊ້ຳ ພີ່ນ້ອງເນາະ. ໂດຍ. ນີ້ແຫຼະ ມີແຕ່ວ່າບ່າວບຸນຊິເອົາເງິນຈຳນວນ 10,000 ນີ້ເປັນເປີດສົມທົບເນາະ. ໂດຍ. ຖ້າມີມາກໍຊື້ລົດໃຫ້ອາເຈືອງ ພີ່ນ້ອງເນາະ. ໂດຍ. ເພາະວ່າເງິນຕອນນັ້ນມັນກໍບໍ່ໄດ້ຊື້ເດ້ດິນເນາະ. ໂດຍ. ມັນກໍຈັກຊິເຮັດຫຍັງຫັ້ນນະ ເພາະວ່າໂຕຫ້ອງນ້ຳນີ້ ບ່າວຊຽງເພິ່ນມາບອກແລ້ວບໍ່? ໂດຍ ມາບອກແລ້ວ. ເພາະວ່າເຫັນທາງບ່າວຊຽງວ່າເພິ່ນມີພໍຢູ່ໂຕຫ້ອງນ້ຳເນາະ. ໂດຍ. ອາດຈະພໍເບິດຢູ່ ພີ່ນ້ອງເອີຍ. ໂຕສ່ວນຫ້ອງນ້ຳນັ້ນແຫຼະ ພີ່ນ້ອງເອີຍ. ກໍມີແຕ່ວ່າເອົາໂຕນີ້ບາດນີ້ເນາະ. ໂດຍ. ເພາະໂຕຫ້ອງນ້ຳມັນໜ້າຈະພໍ ຖ້າມີມາກະດີໃຈນຳເນາະ ຖ້າວ່າມີເພີ່ມເຕີມມານະ. ໂດຍ. ຖ້າບໍ່ມີກະໄວ້ນີ້ກ່ອນ ພີ່ນ້ອງເອີຍເນາະ. ໂດຍ. ຫຼືວ່າຊິຕັດສິນໃຈສ້ອມຂີ່ໄປກ່ອນເນາະ. ໂດຍ. ເອົາ ຫ້ອງນ້ຳນີ້ຊິເຮັດຢູ່ບ່ອນໃດນະ? ເຮັດບ່ອນຂຸມ ຂຸມບໍ່? ໃຊ່ ໄປເບິ່ງດູ ຊິເປັນແນວທາງໃດ. ເມຍໄປໝົດແລ້ວ ເຮົາກໍຢູ່ເຮືອນຜູ້ດຽວ ກໍຈັກຊິເຮັດຫຍັງ. ນອນ. ໜາວເນາະ. ໂດຍ. ປົກກະຕິແລ້ວພີ່ນ້ອງເອີຍ ເຢັນຄັບ. ໃຜຊິຂຸດບ່ອນໃດ? ຂຸດໝ່ອງນີ້. ຮະ? ຂຸມມັນຂຸດໝ່ອງນີ້ເລີຍ ຂຸມ. ຂຸດໄດ້ບໍ່? ໄດ້ຢູ່. ມັນບໍ່ມີຫຍັງບໍ່? ແບບດິນນັ້ນ ດິນປະຢູ່ຂຸມຫັ້ນ. ບໍ່ ໂຖມັນນະ ຂຸດຊ່ວງນີ້ບໍ່? ໂດຍ. ບໍ່ຂຸດ ນີ້ຂຸດໝ່ອງນີ້. ບໍ່ຍາກບໍ່? ຢ້ານວ່າມັນມີອີ່ຫຍັງຢູ່ພື້ນນະ. ບໍ່ມີຫຍັງ. ບໍ່ໄດ້ມີຫຍັງບໍ່? ໂດຍ. ແລະກະໂຕອັນນີ້ນີ້ຊິຕັ້ງຢູ່ພີ້ບໍ່? ໂດຍ. ອໍ ອໍ ໂດຍ ກະເບິ່ງນຳກັນເນາະ. ໂດຍ. ມີແຕ່ອັນສຽມພວກຫຍັງເດ້ສະ ຈົກຫຍັງເຈົ້າມີຢູ່ຕິ? ຈົກມີຢູ່ ສຽມກໍມີ. ມີແຕ່ວ່າ ໂດຍ. ເລີ່ມຂຸດໂລດແຫຼະເນາະ. ໂດຍ. ບ່າວຊຽງວ່າຢ່າຟ້າວຂຸດກ່ອນ ລາວວ່າ ຖາມອັນນັ້ນ ຖາມພີ່ນ້ອງກ່ອນ. ຂຸດກະບໍ່ເລິກປານໃດດອກ ປະມານ ໂດຍ ຈັກທໍ່ພຸ້ນ ສອງສາມທໍ່ນີ້ມັ້ງ. ໂດຍ. ສາມທໍ່ເນາະ. ໂດຍ. ແລະ ມີແຕ່ວ່າເລື່ອງຫ້ອງນ້ຳຫ້ອງໃນນີ້ທາງບໍ່ຊຽງເນາະ ນີ້ມາແລ້ວພີ່ນ້ອງເອີຍ ຕໍ່ເຕີມຫ້ອງນ້ຳ ກໍແມ່ນຈົບບໍລິບູນພີ່ນ້ອງເນາະ. ໂດຍ. ມີຫ້ອງນ້ຳແລ້ວກໍສະບາຍແລ້ວ. ໂດຍ. ເນາະ ຈັ່ງບໍ່ແລ່ນເຂົ້າປ່າ ພີ່ນ້ອງເອີຍ ແລ່ນເຂົ້າປ່າ ໂອ້ຍ ເພື່ອຊິອັນນີ້ເນາະ. ໂດຍ. ເພື່ອຊິໄດ້ນັ່ງ. ໂດຍ. ກໍຍຸງກັດກົ້ນເດ້ ເພື່ອແລ້ວ ໄປນັ່ງໃນພຸ້ນແຫຼະ ໄປເນາະ. ໂດຍ. ມາຖາມເບິ່ງກ່ອນ ເປັນຈັ່ງໃດມື້ຄືນນີ້ພີ່ນ້ອງເອີຍ. ເອົາໂຕະມານັ່ງດູ ນັ່ງເຢັນໆຈັກບາດດູເຮົາເນາະ. ຖາມເລື່ອງລາວກ່ອນ ມື້ຄືນເປັນຈັ່ງໃດ ດີຝັນຢູ່ບໍ່? ຫຶ? ດີຝັນຢູ່ບໍ່ເດ້ມື້ຄືນເນາະ? ຖາມເບິ່ງ ດີຝັນ ຝັນດີແລ້ວເນາະ. ຝັນ ໂອ້ ຝັນຢູ່ຄືນນີ້. ຮະ? ຄືນນີ້ຝັນຢູ່. ຝັນຫຍັງເຮີ້ຍ? ໂດຍ. ຝັນວ່າ? ຝັນວ່າເຂົາປຸກໃຫ້ຕື່ນ. ຝັນວ່າເຂົາປຸກໃຫ້ຕື່ນ? ໂດຍ. ເຮົານອນລືມຕື່ນໄປຈະ? ບໍ່ແມ່ນ. ຮະ? ເຂົາຝັນແທ້ຝັນວ່າແຫຼະ ມື້ຄືນນີ້. ຝັນແບບໃດເຮີ້ຍ? ຝັນລັກສະນະໃດວະ? ຝັນວ່າມີຄົນອັນນັ້ນ ຄົນສຽງຜູ້ຊາຍ ແຕ່ວ່າລະບອກວ່າ ຕື່ນ ຕື່ນ ລະວ່າ. ພໍແລ້ວນອນ ລະວ່າ ຕື່ນ ຕື່ນ ລະວ່າ. ນອນນີ້ຫຍັງ ນອນນີ້ບໍ່ຮູ້ຕື່ນເລີຍ ລະວ່າ. ເຮົາກໍຕົກໃຈ ກໍຕື່ນ ຕື່ນບໍ່ເຫັນໃຜ. ຕື່ນມາແລ້ວບໍ່ເຫັນໃຜ? ໂດຍ. ນອນຕໍ່ອີກ. ໂອ້. ນັ້ນຂ້ອຍວ່າຝັນແບບນີ້ຝັນດີແຫຼະ ຝັນ. ຄັນຝັນແບບເຮົາຂີ່ລົດຂີ່ຫຍັງມັນບໍ່ດີ. ບໍ່ດີຕົວນີ້ເນາະ. ໂດຍ. ແຕ່ວ່າຝັນແບບນີ້ດີ. ແບບອັນນັ້ນ ຜູ້ໃຫຍ່ໃຈບຸນກະຮັກແພງ ແລ້ວກະເຮົາຢູ່ເຢັນເປັນສຸກແຫຼະ. ໂດຍ. ໂດຍ. ເອົາ ແມ່ນເດ້ພີ່ນ້ອງ ຝັນດີເດ້ຕົວນີ້ເນາະ. ໂດຍ. ຝັນດີເດ້. ຕັ້ງແຕ່ເຮົານອນຫຼັງຕົວນີ້ ບໍ່ເຫັນຝັນຫຍັງເລີຍ. ມື້ຄືນນີ້ເຮົານອນຫຼັງນີ້ ເອົາ ບັດຝັນອີກ. ຝັນດີເລີຍ. ໂດຍ. ແຕ່ຕັ້ງແຕ່ນອນກະຕູບນີ້ບໍ່ໄດ້ຝັນຈັກເທື່ອ. ຕົວນີ້ ໂອ້ຍ ນອນແລ້ວກໍຝັນເລີຍອີ່ຫຼີນະ. ຫາກໍຝັນຄັ້ງແລກເລີຍຕົວນີ້. ນອນເຮືອນໃໝ່. ນອນຄັ້ງແລກກໍຝັນດີເລີຍເນາະ. ໂດຍ. ຝັນວ່າເພິ່ນໃຫ້ຕື່ນ. ໂດຍ. ເນາະ ຕື່ນ ຕື່ນ ເຮັດວຽກເຮັດງານເພິ່ນວ່າ. ໂດຍ. ນະ ເນາະ ແລ້ວກໍຕື່ນມາແລ້ວກໍປະມານຈັກໂມງຊ່ວງ ຕື່ນນະ? ຈົນແຈ້ງ ເມຍເຮົາວ່າ ຕື່ນ ມັນແຈ້ງແລ້ວ ເມຍເຮົາ. ແຕ່ບໍ່ໄດ້ນອນແບບວ່າລະເມີອັນສຽງເມຍຕິ? ບໍ່ແມ່ນ ເມຍຫາກະແຈ້ງນີ້ລາວເວົ້າ. ຕອນເຮົາຝັນອັນ ປະມານ 3 ໂມງ 3 ໂມງ 2 ໂມງ ສ່ຳນັ້ນລະ. 3 ໂມງ 2 ໂມງ. ໂດຍ. ຕື່ນມາກໍບໍ່ເຫັນໃຜມາບອກ ຄິດ ໂອ້ຍ ເຮົາຝັນແລ້ວ ເຮົາຝັນບັດນີ້ ແບບເຮົານອນກາງ ເຮົານອນແບບນີ້ ແລ້ວກໍເຮົາຝັນ ແລ້ວຝັນ ເຮົາຕ້ອງປ່ຽນນອນແບບນີ້ອີກ ມັນເວັດເລີຍ. ມັນຝັນ ນອນພິກມາທາງຂ້າງນີ້. ໂດຍ. ແລ້ວກໍ ໃຜກໍຄືກັນ ແບບເຮົາຝັນ ເຮົາຝັນວ່າແບບມັນບໍ່ດີ ຝັນວ່າຂີ່ລົດຂີ່ຫຍັງ. ເຮົານອນແບບ ສົມມຸດວ່າເຮົານອນແບບນີ້ເນາະ ແບບເຮົາຝັນແບບບໍ່ດີຫັ້ນ ເຮົາຕ້ອງຖົມນ້ຳລາຍໃນມືນີ້. ອັນນັ້ນເຮັດໃສ່ໝອນໜຶ່ງກັບປີ້ນອີກ ປີ້ນ ຖົມລາຍໃສ່ໝອນ. ບໍ່ ຖົມນ້ຳລາຍໃສ່ມື ແລ້ວປີ້ນໝອນ. ໂດຍ ແລ້ວປີ້ນໝອນ ແລ້ວກໍນອນປີ້ນໂຕເຮົາອີກ. ມັນເວັດແຫຼະ ເຄື່ອງທີ່ເຮົາຝັນບໍ່ດີ. ນີ້ຄືໂຕຝັນບໍ່ດີບໍ່? ບໍ່ ຄືນນີ້ຝັນດີຢູ່. ບໍ່ ໂຕ ສົມມຸດໂຕຝັນບໍ່ດີບໍ່ ໂຕອັນຖົມລາຍໃສ່ມືນີ້? ໂດຍ ແບບມີຜູ້ເຖົ້າຜູ້ແກ່ບອກ ນອນໃນປ່າໃນດົງກໍແລ້ວແຕ່ລາວວ່າ. ຄັນເລື່ອງຝັນບໍ່ດີນີ້ ຕ້ອງເຮັດໂລດແບບນັ້ນ. ໂດຍ ໂດຍ ເນາະ ແປກໆ ພີ່ນ້ອງ. ແຕ່ເກົ່າມີແຕ່ວ່ານອນປີ້ນໝອນຊື່ໆ. ໂດຍ. ແຕ່ວ່າບໍ່ໄດ້ຖົມນ້ຳລາຍໃສ່ມື ແລ້ວກໍປີ້ນໝອນເນາະ. ໂດຍ. ເວົ້າງ່າຍຖົມອອກຫັ້ນນະ ພີ່ນ້ອງເນາະ. ໂດຍ. ໂຕທີ່ວ່າຝັນ. ໂດຍ. ທີ່ອ້າຍກໍເຄີຍບໍ່ ນອນຝັນແບບນີ້ ເຄີຍໄດ້ຍິນເຂົາວ່າ ຮະ? ເຄີຍໄດ້ຍິນບໍ່ ເຂົາວ່າຄັນພັນບໍ່ດີ ແລ້ວກໍປີ້ນ ຖົມນ້ຳລາຍ ແລ້ວກໍປີ້ນໝອນ. ບໍ່ ອັນຖົມນ້ຳລາຍນີ້ບໍ່ໄດ້ຖົມ. ໂດຍ. ອັນປີ້ນໝອນນີ້ແມ່ນຢູ່. ໂດຍ. ປີ້ນໝອນນີ້ແມ່ນ ມີເຄີຍຢູ່ດອກ. ແບບເຮົາປີ້ນໝອນນີ້ ເຮົາປີ້ນໝອນນີ້ແບບ ມັນຍັງບໍ່ໜີປານໃດ ເຮົາປີ້ນນອນ ແບບໃຫ້ຖົມນ້ຳລາຍນີ້ກະ ມັນໜີເລີຍ. ໂດຍ ມັນໜີເລີຍ. ເລື່ອງຜີ ເຮົາໃຫ້ເຮົາພັນແບບບໍ່ດີກໍມັນໜີໝົດ. ໂດຍ. ເຮົາກໍ ໂອ້ຍ ຫຼາຍຄົນບອກ. ເຮົາເຄີຍແບບ ເຄີຍນອນໃນປ່າ ທຳໄຮ່ທຳສວນ. ເຄີຍນອນແລ້ວເຂົາບອກ ເຂົາອີ່ຕົນ. ເນາະ ຖາມຄວາມຝັນເພິ່ນພີ່ນ້ອງເນາະ. ໂດຍ. ກໍຖືວ່າຝັນດີຢູ່ເນາະ ນອນຄືນແລກກໍໄດ້. ໂດຍ. ຫັ້ນແຫຼະ ນອນ ມື້ນີ້ວັນຫຍັງກໍ ມື້ນີ້ວັນທິດເນາະ. ວັນເສົາ. ເສົາເນາະ ມື້ອື່ນເນາະ ວັນທິດ. ໂດຍ. ເອົາ ມື້ອື່ນນີ້ກໍ ຍັງສາມມື້ແຫຼະພັກ. ມື້ອື່ນນີ້ກໍບ່າວບຸນກໍຊິເດີນທາງກ່ອນມື້ອື່ນ. ໂດຍ. ເນາະ. ໂດຍ. ມີແຕ່ວ່າ ແລະ ອີກສີ່ຫ້າມື້ຈັ່ງວ່າກັນ ພໍ້ກັນໃໝ່ພີ່ນ້ອງເອີຍເນາະ. ໂດຍ. ມີຫຍັງກະ ສ່ວນເລື່ອງເງິນທີ່ວ່າຊິສົມທົບຊື້ລົດໃຫ້ລາວນີ້ກະ ຖ້າມີມາພຸ້ນແຫຼະເນາະ. ໂດຍ. ຈັ່ງໄດ້ແຈ້ງຕໍ່ເນາະ. ໂດຍ. ອັນນີ້ມີຢູ່ 10,000 ດຽວພີ່ນ້ອງເອີຍເນາະ. ເພາະວ່າໂຕງົບຫ້ອງນ້ຳນີ້ທາງບ່າວຊຽງລາວໜ້າຈະພໍແລ້ວ ຕາມທີ່ລາວວ່າມື້ນັ້ນເນາະ. ໜ້າຈະພໍດີ ກະເຮັດແບບບໍ່ໄດ້ໃຫຍ່ ບໍ່ໄດ້ອັນນັ້ນປານໃດເດ້ເນາະ. ໂດຍ. ພໍດີໃຊ້ງານພີ່ນ້ອງເອີຍເນາະ ເພາະວ່ານ້ຳປະປາກໍໄດ້ແລ້ວ. ໂດຍ. ເຂົ້າຮຽບຮ້ອຍເນາະ. ໂດຍ. ທີ່ເຫຼືອກະແຕ່ໄຟຫັ້ນແຫຼະ ໄຟຟ້າເນາະ. ໂດຍ. ໄຟຟ້ານີ້ຖ້າຕໍ່ມາກໍໄກເຕີບເດ້ເນາະ. ໂດຍ. ຄືຊິແພງເຕີບຢູ່ນີ້ ປະມານ 10,000 ປາຍພຸ້ນຈະ ກໍບໍ່ກົວເດ້. ໂດຍ. ເສົານີ້ພຸ້ນເນາະ. ໂດຍ. ຕ້ອງເພີ່ມເສົາອີກເນາະ. ໂດຍ. ເອົາ ໂຕນີ້ດຽວຈັ່ງວ່າກັນດອກພີ່ນ້ອງ ເພາະວ່າບ່າວບຸນໄດ້ແຈ້ງໄປໂຕນີ້ແຫຼະເນາະ ວ່າຊິສົມທົບຊື້ລົດຈັກພີ່ນ້ອງເນາະ. ໂດຍ. ໃຫ້ລາວພໍໄດ້ຂີ່ແກ່ກ້ວຍແກ່ຫຍັງນີ້ແຫຼະເນາະ. ໂດຍ. ແລ້ວກໍເວລາພາລູກພາເຕົ້າໄປບ້ານພໍ່ເຖົ້າກໍມັນຈັ່ງບໍ່ເພແດ່ນະເນາະ. ໂດຍ. ລົດໃໝ່ແດ່ຊີ້ນາ ແຕ່ກໍຊິຊື້ລາຄາແບບວ່າ 14 15 ລ້ານນີ້ແຫຼະພີ່ນ້ອງເນາະ. ໂດຍ. ປະມານນີ້ແຫຼະ. ເອົາລົດຄືຂອງເຂົານ້ອງຫ້ວຍແຫຼະພີ່ນ້ອງເນາະ. ໂດຍ. ແລ້ວກໍຕິດຕາມເບິ່ງເນາະວ່າຊິໄດ້ມື້ໃດເນາະ. ໂດຍ. ວ່າຊິມີມາບໍ່ເນາະ. ໂດຍ. ຖ້າມີມາກະດີພີ່ນ້ອງເນາະ ຖ້າບໍ່ມີກະຈັ່ງຄ່ອຍວ່າກັນໃໝ່ເນາະ. ໂດຍ. ເງິນສ່ວນນີ້ລະ ຖ້າບໍ່ມີມາອີ່ຫຼີກະມີແຕ່ວ່າພິຈາລະນາເບິ່ງໃໝ່ເນາະ ວ່າຊິເອົາຫຍັງຫັ້ນນະພີ່ນ້ອງເອີຍເນາະ. ໂດຍ. ເພາະວ່າເງິນມັນ 10,000 ບາດ. ໂອ້ ລົມມື້ນີ້ເນາະ ປາກແຕກພີ່ນ້ອງເອີຍ. ໂດຍ. ແຂ້ງຂາຫາວບໍ່ໄດ້ ໂອ້ຍເນາະ ໜາວເຢັນ ເຢັນຈ່ອຍໆ. ມີແຕ່ຄົນດຽວເຮົາແຫຼະຢູ່. ມີແຕ່ນອນເດ້ເນາະ. ໂດຍ. ເມຍກໍໄປ. ເມຍໄປກັບນ້ອງສາວເນາະ. ໂດຍ. ມີແຕ່ວ່າເລື່ອງຫ້ອງນ້ຳກັນນິດດຽວ ທາງບ່າວຊຽງເພິ່ນຈັດການອີກເທື່ອໜຶ່ງເນາະ. ໂດຍ. ວ່າຊິໃຫ້ຂຸດບ່ອນນັ້ນແຫຼະເນາະ. ໂດຍ. ເພາະວ່ານີ້ໄດ້ແຕ່ມຸມນີ້ເນາະ. ໂດຍ. ທີ່ວ່າຄືໆແດ່ ແຕ່ມຸມນີ້ກໍບໍ່ຄື ເພາະວ່າຕົວນີ້ເໝາະສຸດເນາະ. ໂດຍ. ມັນເປັນໝ່ອງຂຸມເລີຍເດ້. ໂດຍ. ຫ້ອງນ້ຳຕັ້ງຫັນໜ້າມາທາງນີ້ບໍ່ ຫຼືວ່າຈັ່ງໃດ? ໂດຍ. ຫັນໜ້າມາທາງນີ້ເນາະ. ໂດຍ. ແລ້ວກໍຕໍ່ນ້ຳເຂົ້າມານີ້ສະບາຍພີ່ນ້ອງເອີຍເນາະ. ໂດຍ. ເອົາ ມີແຕ່ວ່າຈັ່ງໃດກະລໍລຸ້ນລໍຊົມນຳກັນວ່າອາເຈືອງຊິມີບຸນວາສະໜາໄດ້ລົດຄັນໃໝ່ຢູ່ບໍ່ພີ່ນ້ອງເອີຍເນາະ. ໂດຍ. ມີແຕ່ວ່າຕິດຕາມຮັບຊົມເປັນກຳລັງໃຈໃຫ້ຄືເກົ່າເດີພີ່ນ້ອງເອີຍເນາະ. ໂດຍ. ມີແຕ່ວ່າຫຼັງຈາກເສັດສິ້ນນີ້ແລ້ວກະໄປທາງໃໝ່ຕໍ່. ໂດຍ. ພຸ້ນແຫຼະພີ່ນ້ອງເອີຍ ບຸດສະບາພຸ້ນແຫຼະ ບາດນີ້ແລ່ນລົງພຸ້ນແຫຼະບາດນີ້. ໂດຍ. ຢູ່ເຊພຸ້ນແຫຼະ ຫາລົມໜ້າຂີ້ແຫ້ງພຸ້ນແຫຼະພີ່ນ້ອງເອີຍເນາະ ຍ່າງແຖວຮິມເຊນະ ໂອ້ຍ ກິນກຸ້ມໆ. ໂດຍ. ແນມເບິ່ງທາງເທິງຄືຊິຄັກຢູ່ບັນຍາກາດ ແຕ່ວ່າຍ່າງໄປແລ້ວມີກິ່ນພີ່ນ້ອງເອີຍເນາະ. ໂດຍ. ຄັກຢູ່ ມື້ນີ້ກໍທັນໄດ້ລົງໄປ ກຳລັງວ່າຊິລົງໄປ ກໍເລີຍ ເອົ້າ ຫວນມາເບິ່ງອີກກ່ອນວ່າ. ໂດຍ. ເນາະ ໄປຊະເນາະ ມີແຕ່ຈັ່ງໃດກະພົບເຈີກັນໃໝ່ເຮົາເນາະ. ໂດຍ. ດຽວພຸ້ນແຫຼະ ຕອນແລງບໍ່ ຖ້າວ່າບໍ່ສ່ຽງກໍມາຈະຂຸດຫ້ອງນ້ຳຫ້ອງໃນເນາະ. ໂດຍ ຕອນແລງ. ເບິ່ງ ມາເບິ່ງນຳກັນພີ່ນ້ອງເນາະ ວ່າຈະເປັນຈັ່ງໃດ. ໂດຍ. ໄປ ຈັ່ງໃດກະ ລ່ຳລາແລ້ວເດີພີ່ນ້ອງເນາະ. ຈັ່ງໃດກໍຂອບບຸນຂອບຄຸນ ໂດຍ ແມ່ພີ່ນ້ອງ FC ໂດຍ ທີ່ເຂົ້າມາຕິດຕາມຮັບຊົມເດີພີ່ນ້ອງເນາະ. ໂດຍ ໄປແລ້ວ ສະບາຍດີ ສະບາຍດີເດີ ໄປໆເນາະ ຫານອນພັກຜ່ອນກ່ອນເນາະ ຈຽງເນາະ. ໂດຍ ນອນຝັນເອົາເລີຍກ່ອນເນາະ. ໂດຍ ນອນແລ້ວວ່າມັນລົມເຢັນເປັນຕານອນຄືຫຍັງນີ້ເນາະ. ໂດຍ ໄປໆເນາະ ລ້າງຖ້ວຍລ້າງບ່ວງແລ້ວຮຽບຮ້ອຍ ແລ້ວແລ້ວ. ອັນນີ້ຜ້າປູໂຕະເນາະ. ໂດຍ ອໍ ເພິ່ນຍັງບໍ່ມາເກັບເນາະ ໂຕະເຕັນກໍໄດ້ ດຽວເພິ່ນມາເກັບເອງເພິ່ນດອກເນາະ. ໄປຊະພີ່ນ້ອງເອີຍ ມີແຕ່ພໍ້ກັນໃໝ່ ໄປແລ້ວເດີ ສະບາຍດີ.